ອັນນີ້ຂົວຂ້າມບ້ານ ຂົວຂ້າມນ້ຳແຈ້ງຢູ່ບ້ານນາໂພໃຕ້ ຄຸ້ມສີເດີ. ຂ້າຊິມາຈາໄຂ ບໍ່ບ່ຽງເບນໃຫ້ເຫັນຮູ້. ດຽວນີ້ຫັ້ນແມ່ນຂົວຂ້າມນ້ຳແຈ້ງ ອັນນີ້ນະ. ແຕ່ກີ້ເຂົາເອີ້ນບ້ານ ເຂົາເອີ້ນນ້ຳແຈ້ງ ແຕ່ວ່າດຽວນີ້ມັນຊິເປັນ ບໍ່ແມ່ນແລ້ວ ມັນຊິເປັນຮ່ອງຂີ້ໝູແລ້ວດຽວນີ້. ພີ້ ດຽວນີ້ເຂົາເຈົ້າລ້ຽງໝູຢູ່ຍອດນ້ຳແຈ້ງພຸ້ນ ຢູ່ຄຸ້ມໃດກໍບໍ່ຈັກ ຍອດບໍ່ ກາງບໍ່ ຍ່ານໃດຍ່ານໜຶ່ງກໍບໍ່ຈັກ. ປະຊາຊົນສອງຟາກຝັ່ງນ້ຳແຈ້ງນີ້ເດືອດຮ້ອນ ບໍ່ມີນ້ຳໃຊ້ ບໍ່ມີນ້ຳອາບ ບໍ່ມີປູປານານ້ຳ ສັດນ້ຳທັງເບິດນີ້ ທັງນ້ອຍໃຫຍ່ດັບ ຫຼືວ່າສູນພັນເບິດແລ້ວ ເພື່ອຢູ່ທົນກັບຂີ້ໝູບໍ່ໄດ້. ນີ້ງົວຄວາຍກິນນ້ຳນີ້ກໍຕາຍ ມັນຕາຍຫຼາຍໂຕກໍງົວໄທບ້ານຂ້ອຍ. ມັນທົນຕໍ່ຄວາມເຄັມ ຄວາມເບື່ອ ຄວາມເມົາອັນນີ້ບໍ່ໄດ້ ຄັນບໍ່ກິນກໍບໍ່ໄດ້ ຫິວນ້ຳບາດນີ້. ເປັນຈັ່ງຊັ້ນເດ້. ອັນນີ້ທາງເບື້ອງລຸ່ມນີ້ ດຳຂຽວໄປເບິດແລ້ວ ນ້ຳຂຽວໆນີ້ຊິຊຶມໄປນຳດິນ ແລ້ວໄປຫານ້ຳສ້າງ ນ້ຳສ້າງປະຊາຊົນຊາວບ້ານນີ້ນະ ລະດູດຂຶ້ນມາ ແລ້ວກໍມາອາບ ມາລ້າງຜັກລ້າງໝີ່ ລ້າງຖ້ວຍລ້າງບ່ວງ ກະປຽກກະຊຸມຢູ່ຫັ້ນກໍກິນໄປ ເປັນພິດເປັນໄພໃຫ້ຜູ້ເລັກເດັກນ້ອຍເຈັບທ້ອງ ລົງທ້ອງ ຖອກທ້ອງ ຫຼືຕ່າງໆນານາ. ອັນນີ້ວິງວອນຫາເບື້ອງເທິງເບື້ອງສູງເດີ ຜູ້ໃດພາກສ່ວນທີ່ກ່ຽວຂ້ອງ ໃຫ້ລົງມາອະທິບາຍໃຫ້ປະຊາຊົນຟັງແດ່ ມັນເປັນຫຍັງ ມັນຈຶ່ງເປັນແບບນີ້? ເປັນຫຍັງຈຶ່ງວ່າອັນມີຂີ້ໝູໄຫຼມານຳນ້ຳມັນ ແຕ່ລະເດືອນລະມາ ແຕ່ລະເດືອນລະມາ ດຽວນີ້ເຮັດໃຫ້ສັດສາວາສິ່ງ